ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຢາກຈະມາເລົ່າ ຫຼືວ່າມາແລກປ່ຽນຄວາມຄິດຄວາມເຫັນກັບບັນດາທ່ານ ກ່ຽວກັບການນຳໃຊ້ລົດ EV ນີ້ນະທ່ານຜູ້ຊົມ. ເຊິ່ງຂ້າພະເຈົ້າເອງກໍມີຄວາມສົນໃຈໃດ໋ ຢາກໃຊ້ລົດ EV ຫຼືວ່າລົດຈັກໄຟຟ້າ, ລົດໃຫຍ່ໄຟຟ້າພວກນີ້ນະ. ຂ້າພະເຈົ້າຄິດວ່າ ໂອ້ ຖ້າວ່າພວກເຮົາສາມາດເຂົ້າເຖິງ ແລະກໍສາມາດໃຊ້ລົດຈັກໄຟຟ້າໄດ້, ລົດໃຫຍ່ໄຟຟ້າໄດ້ນີ້ ມັນກໍຈະເຮັດໃຫ້ປະເທດລາວຂອງພວກເຮົານີ້ ມີທາງເລືອກໃນການໃຊ້ຍານພາຫະນະຫຼາຍຂຶ້ນ, ໂດຍສະເພາະແມ່ນມັນຈະຊ່ວຍປະຢັດຕົ້ນທຶນໃນການນຳເຂົ້າພະລັງງານ ໂດຍສະເພາະແມ່ນນ້ຳມັນບໍ ອີ່ຫຍັງຕ່າງໆນີ້ນະ ທີ່ນຳເຂົ້າມາຈາກຕ່າງປະເທດນີ້ ພວກເຮົາຈະສາມາດຕັດ ເຂົາເອີ້ນວ່າສິ່ງທີ່ບໍ່ຈຳເປັນເຫຼົ່ານີ້ນະ ເຂົ້າມາໃນປະເທດລາວຂອງພວກເຮົາໄດ້ເປັນຈຳນວນມະຫາສານໄດ້ ແລ້ວກໍມັນຈະເຮັດໃຫ້ພວກເຮົານີ້ສາມາດປະຢັດເງິນຕາຕ່າງປະເທດ ທີ່ໃຊ້ຊື້ນ້ຳມັນນີ້ນະ ໄດ້ເປັນຈຳນວນມະຫາສານໃນແຕ່ລະປີນະ. ແຕ່ວ່າຂ້າພະເຈົ້າກໍ ໃນວິດີໂອນີ້ ຂ້າພະເຈົ້າກໍຢາກແລກປ່ຽນນຳເລື່ອງການນຳໃຊ້ລົດ EV ນີ້ນະ ບໍ່ວ່າຈະເປັນຂໍ້ໄດ້ປຽບ ແລະກໍຂໍ້ຫຍຸ້ງຍາກນີ້ນະ ໂດຍສະເພາະຂໍ້ຫຍຸ້ງຍາກ ໂອ້ ຂ້າພະເຈົ້າຄິດວ່າມັນກໍມີຫຼາຍເດ້ທ່ານຜູ້ຊົມ ກ່ຽວກັບການນຳໃຊ້ລົດ EV ນີ້ນະ. ສຳລັບຂໍ້ໄດ້ປຽບ ຫຼືວ່າຂໍ້ສະດວກໃນການນຳໃຊ້ລົດ EV ນີ້ ຖ້າວ່າລັດຖະບານລາວຂອງພວກເຮົາໄດ້ມີການສົ່ງເສີມຢ່າງຈິງຈັງ ເວົ້າງ່າຍເນາະ ຕາມທີ່ລັດຖະບານໄດ້ປະກາດເອົາໄວ້ນັ້ນ ຄືໃນປີ 2030 ນີ້ ລັດຖະບານລາວໄດ້ປະກາດອອກມາແລ້ວວ່າ ຈະໃຫ້ມີລົດ EV ແລ່ນຢູ່ທ້ອງຖະໜົນນີ້ປະມານຢູ່ 30% ຂອງຍານພາຫະນະທັງໝົດໃນຂອບເຂດທົ່ວປະເທດ. ຂ້າພະເຈົ້າເຫັນຕົວເລກນີ້ ຂ້າພະເຈົ້າກໍ ໂອ້ ກະດີໃຈນຳເດ້ເນາະ ແລ້ວກໍສະແດງຄວາມຊົມເຊີຍນຳວ່າ ຖ້າຫາກວ່າເຮົາເຮັດໄດ້ເນາະ ແຕ່ນີ້ຫາປີ 2030 ນີ້ ແລະລົດ EV ມັນກວມເອົາເປີເຊັນ 30% ຂອງພາຫະນະທັງໝົດໃນຂອບເຂດທົ່ວປະເທດນີ້ ກະດັ່ງທີ່ຂ້າພະເຈົ້າເວົ້າມາເລີຍເນາະ ມັນຈະຊ່ວຍພັກຊ່ວຍລັດ ແລ້ວກໍຊ່ວຍປະເທດລາວຂອງພວກເຮົານີ້ນະ ປະຢັດຕົ້ນທຶນໃນການຊື້ເອົາພະລັງງານ ໂດຍສະເພາະແມ່ນນ້ຳມັນນີ້ນະ. ສ່ວນຫຼາຍແລ້ວນ້ຳມັນນີ້ເຮົາຜະລິດບໍ່ໄດ້ ເຮົານຳເຂົ້າຈາກຕ່າງປະເທດເບິດ. ນີ້ມັນຈະຊ່ວຍປະຢັດຕົ້ນທຶນເນາະ ແລ້ວກໍຊ່ວຍປະຢັດເງິນຕາ ຫຼຸດຜ່ອນການຮົ່ວໄຫຼຂອງເງິນຕາ ທີ່ຈະໄຫຼອອກໄປນອກປະເທດນັ້ນ ໄດ້ຫຼາຍເດ້ທ່ານຜູ້ຊົມ ໃນປີໜຶ່ງໆນັ້ນ. ໂອ້ ຖືວ່າ ອັນນີ້ກໍຖືວ່າເປັນຂໍ້ໄດ້ປຽບເນາະ. ພ້ອມກັນນັ້ນ ປະເທດລາວຂອງພວກເຮົານີ້ ກໍຍັງເປັນປະເທດທີ່ຜະລິດໄຟຟ້າ ໂດຍສະເພາະແມ່ນລັດຖະບານລາວຂອງພວກເຮົານີ້ກໍໄດ້ຕັ້ງເປົ້າເອົາໄວ້ວ່າ ປະເທດລາວຂອງພວກເຮົານີ້ຈະປັ້ນໃຫ້ເປັນແບັດເຕີຣີຂອງເອເຊຍ ກໍໝາຍຄວາມວ່າປະເທດລາວຂອງພວກເຮົານັ້ນມີໄຟຟ້າໃຊ້ຢ່າງເຫຼືອເຟືອ ຢ່າງພຽງພໍ ແລະນອກຈາກໃຊ້ໃນຄົວເຮືອນແລ້ວ ເຮົາກໍຍັງສາມາດນຳໃຊ້ໃນການສ້າງພາຫະນະໄດ້ເຊັ່ນດຽວກັນ ໃນການໄປມາຫາສູ່ ໃນການຄົມມະນາຄົມຂົນສົ່ງ ບໍ່ວ່າຈະເປັນລົດໄຟຟ້າເນາະ ລົດໄຟໄຟຟ້າ ລົດອີ່ຫຍັງຕ່າງໆນະ ທີ່ແລ່ນບົນທ້ອງຖະໜົນນີ້. ຖ້າວ່າພວກເຮົາສາມາດນຳໃຊ້ພະລັງງານໄຟຟ້າເຂົ້າໄປໃນຂົງເຂດພື້ນຖານໂຄງລ່າງທາງດ້ານການຄົມມະນາຄົມໄດ້ນີ້ ມັນກໍຈະເປັນການດີເດ້ເນາະ ແລະເຮົາກໍຈະສາມາດຫຼຸດຜ່ອນຕົ້ນທຶນໄດ້ອີກເນາະ ໃນການຊື້ນ້ຳມັນນັ້ນຈາກຕ່າງປະເທດນະ ເຫັນບໍ່? ມັນກໍເປັນແນວນັ້ນແຫຼະເນາະ. ອັນນັ້ນຄືຂໍ້ສະດວກຂອງມັນ ແລະຂ້າພະເຈົ້າກໍເຊື່ອໄດ້ວ່າຂໍ້ສະດວກທີສາມນີ້ກໍຄື ຫຼາຍໆຄົນເນີ້ຍກໍຄົງສົນໃຈແບບດຽວກັບຂ້າພະເຈົ້ານີ້ແຫຼະເນາະ ວ່າຢາກໃຊ້ລົດໄຟຟ້າ ຢາກໄດ້ລົດຈັກກໍດີ ລົດໃຫຍ່ກໍດີນະ ທີ່ເປັນລົດໄຟຟ້ານະ ມາໄວ້ໃນຄົວເຮືອນຈັກຄັນໜຶ່ງນະ ຈັກຄັນໜຶ່ງເນາະ. ເພື່ອອີ່ຫຍັງ? ເວລາແລ່ນຢູ່ໃນຕົວເມືອງກໍດີເນາະ ອອກໄປຊົນນະບົດກໍດີ ຫຼືວ່າອອກໄປຕ່າງແຂວງກໍດີນີ້ເນາະ ຖ້າວ່ານ້ຳມັນມັນຂາດແຄນ ບໍ່ສາມາດນຳເຂົ້ານ້ຳມັນຈາກຕ່າງປະເທດໄດ້ ກໍຍັງມີລົດໄຟຟ້ານຳໃຊ້ແບບຊີ້ນະ. ອັນນີ້ຄືຄິດວ່າຫຼາຍໆຄົນກໍໜ້າຈະຢາກໃຊ້ ລວມທັງໂຕຂອງຂ້າພະເຈົ້ານຳ. ແຕ່ວ່າບັນຫາຂອງມັນກໍຍັງມີຫຼາຍເຊັ່ນດຽວກັນເດີທ່ານຜູ້ຊົມ ໃນຂໍ້ທີ່ພວກເຮົາຄິດວ່າມັນມີຄວາມສະດວກແນວນັ້ນແນວນີ້ເນາະ ມີອີ່ຫຍັງ ມີຜົນດີຕໍ່ປະເທດຊາດ ຫຼຸດຜ່ອນການໃຊ້ຈ່າຍການຊື້ນ້ຳມັນຈາກຕ່າງປະເທດນັ້ນຫຼາຍເນາະ. ປະເທດລາວມີພະລັງງານນຳໃຊ້ເຫຼືອເຟືອ ຄົນລາວເນາະ ມີຈຳນວນບໍ່ໜ້ອຍນີ້ທີ່ຕ້ອງການນຳໃຊ້ລົດໄຟຟ້ານັ້ນ. ອັນນັ້ນຄືຂໍ້ດີຂອງມັນເນາະ. ບາດນີ້ຂໍ້ຈຳກັດຂອງມັນນະ ມັນກໍມີເຊັ່ນດຽວກັນເດີທ່ານຜູ້ຊົມເນາະ ກໍມີຫຼາຍເຊັ່ນດຽວກັນ. ຄືເວົ້າເລື່ອງຂໍ້ຈຳກັດຂອງການນຳໃຊ້ລົດໄຟຟ້ານີ້ ອັນຫຼັກໆນີ້ ມັນເວົ້າເລື່ອງຄວາມເຊື່ອໝັ້ນກໍດີເນາະ ລາຄາກໍດີເນາະ ແລ້ວກໍກ່ຽວກັບພື້ນຖານໂຄງລ່າງທີ່ນຳໃຊ້ເຂົ້າໃນການ ອັນນີ້ບໍ່ວ່າຈະເປັນຖະໜົນຫົນທາງນີ້ນະ ເຂົ້າໃນການບຳລຸງຮັກສາອີ່ຫຍັງຕ່າງໆນີ້ ມັນກໍຈຳເປັນເດ້ເນາະ. ຖ້າຫາກວ່າ ພວກເຮົາຊື້ລົດ EV ມາແລ້ວນີ້ ພວກເຮົາຕ້ອງມີສູນບໍລິການຫຼັງການຂາຍ, ພວກເຮົາຕ້ອງມີແບັດເຕີຣີພ້ອມທີ່ຈະປ່ຽນຖ່າຍເນາະ, ບໍ່ແມ່ນວ່າໄປປ່ຽນປຶບແລ້ວອີ່ຫຍັງ ຍັງສັ່ງມາແຕ່ຈີນຢູ່ນະ, ອັນນີ້ມັນກໍບໍ່ເປັນເນາະ. ເວົ້າເລື່ອງອຸປະສັກນີ້ ໜຶ່ງມາແລ້ວລາຄາເນາະ, ຕາມທີ່ຂ້າພະເຈົ້າສັງເກດ ລາຄາລົດ EV ນີ້ ລົດຈັກນີ້ກໍລາຄາຖືກຢູ່ເນາະ, ແຕ່ວ່າລົດໃຫຍ່ນີ້ ຂ້າພະເຈົ້າສັງເກດລາຄາຕາມທ້ອງຕະຫຼາດປັດຈຸບັນນີ້ກໍຖືວ່າຍັງແພງຢູ່ເດ້ເນາະ, ເຊິ່ງເຮັດໃຫ້ຄົນສ່ວນໃຫຍ່ຂອງປະເທດນັ້ນຍັງບໍ່ທັນເຂົ້າເຖິງລົດ EV ນີ້ໄດ້. ເພາະວ່າຄົນເຫຼົ່ານັ້ນແຫຼະ ສ່ວນຫຼາຍແລ້ວເຂົາຊື້ລົດນ້ຳມັນແລ້ວ, ໝາຍຄວາມວ່າແນວນັ້ນນະ. ບາດນີ້ເພື່ອເຂົາຊິໂຮມເງິນໄດ້ເນາະ ຊື້ລົດ EV ນີ້ກໍບໍ່ງ່າຍເດ້, ເພາະວ່າການຫາເງິນຫາຄຳປັດຈຸບັນນີ້ກໍຍາກ ຍາກເນາະ. ເພາະສະນັ້ນ ການວາງເປົ້າໝາຍຂອງລັດຖະບານຄິດ ທີ່ວ່າໃນປີ 2030 ທີ່ຈະມາເຖິງນີ້ ໃຫ້ສາມາດມີລົດ EV ແລ່ນຢູ່ບົນທ້ອງຖະໜົນໄດ້ປະມານ 30% ນີ້ ອັນນີ້ມັນກໍເປັນເປົ້າໝາຍທີ່ຄິດວ່າ ໂອ້ ໜ້າຈະສຳເລັດໄດ້ຍາກ. ເພາະວ່າດຽວນີ້ຫັ້ນນະ ມັນເວົ້າເລື່ອງອຸປະສັກຕ່າງໆ ຫຼືວ່າຄວາມຫຍຸ້ງຍາກຕ່າງໆ ທີ່ຄົນລາວກຳລັງປະສົບພໍ້ນີ້ ຫຼັກໆແລ້ວນີ້ ຄ່າຄອງຊີບມັນເພີ່ມຂຶ້ນເນາະ, ຫາເງິນຫາຄຳຍາກຂຶ້ນ. ອັນນີ້ກໍເຮັດໃຫ້ຫຼາຍໆຄອບຄົວນັ້ນ ໜ້າຈະບໍ່ສາມາດໂຮມເງິນ ແລ້ວກໍມາຊື້ລົດ EV ນັ້ນໄດ້ ຕາມແນວທາງນະໂຍບາຍ ຫຼືວ່າເພື່ອສະໜອງນະໂຍບາຍຂອງລັດຖະບານ. ອັນນີ້ກໍຖືວ່າເປັນອຸປະສັກໜຶ່ງເນາະ. ອັນທີສອງນີ້ ນອກຈາກລາຄາທີ່ສູງແລ້ວເນາະ, ຫຼັງຈາກຊື້ມາແລ້ວນະ ບາດນີ້ຫັ້ນນະ ເວລາມັນມີບັນຫາອີ່ຫຍັງຕ່າງໆກໍດີນີ້ ຄ່າບຳລຸງຮັກສາມັນຍັງແພງເນາະ, ຍັງແພງ ແພງໃດ໋. ໂດຍສະເພາະແມ່ນແບັດເຕີຣີນີ້ ຄືໄດ້ຍິນເຂົາເຈົ້າເວົ້າເນາະ, ອັນນີ້ຂ້າພະເຈົ້າກໍຍັງບໍ່ໄດ້ຊື້ໃຊ້ເນາະ. ໂອ້ຍ ຄັນປ່ຽນແບັດເຕີຣີສ່ຳໃດສ່ຳໜຶ່ງ ກໍສ່ຳຊື້ລົດໃໝ່ເດ້, ມັນກໍມີຫາງສຽງໃນລັກສະນະແບບຊັ້ນ. ແລະ ທີ່ຜ່ານມານັ້ນ ເຂົາເອີ້ນວ່າສູນບຳລຸງຮັກສາ ຫຼືວ່າສູນບໍລິການຫຼັງການຂາຍນີ້ ຍັງບໍ່ທັນມີ ເຂົາເອີ້ນວ່າສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງຜູ້ບໍລິໂພກທາງພາຍໃນໄດ້ເທື່ອ. ໂດຍສະເພາະແມ່ນສູນນີ້ ຕາມທີ່ສັງເກດເບິ່ງນີ້ ກໍຍັງຈຳກັດຢູ່ໃນແຕ່ນະຄອນຫຼວງວຽງຈັນນັ້ນເນາະ, ສູນນັ້ນ ສູນມັນຫັ້ນນະ. ບາດນີ້ຢູ່ຕ່າງແຂວງເດ້ເນາະ ກໍຍັງບໍ່ທັນມີເນາະ. ຂີ້ລ້າຍນີ້ ແຕ່ລະເມືອງນີ້ນະ ໃນແຕ່ລະເມືອງນີ້ຕ້ອງມີສູນບໍລິການຫຼັງການຂາຍເດ້ເນາະ, ບໍ່ແມ່ນວ່າມີແຕ່ຢູ່ໃນນະຄອນຫຼວງວຽງຈັນເນາະ. ຍົກຕົວຢ່າງວ່າ ອັດຕະປືມີບັນຫາ ລົດ EV ຢູ່ອັດຕະປືມີບັນຫາ ກໍແກ່ຂຶ້ນໄປວຽງ, ບັດຄ່າລາກແກ່ຂຶ້ນມາເນາະ, ດັ່ງທີ່ເຮົາປາກົດເຫັນໃນຂ່າວແລ້ວ ໂອ້ ຄ່າລາກແກ່ນີ້ກໍເກືອບວ່າສ່ຳຊື້ລົດໃໝ່ໄປແລ້ວເນາະ, ລາກແກ່ໄປແລ້ວ ກໍຍັງໄດ້ເສຍຄ່າອີ່ຫຍັງ ຄືເອີ້ນວ່າຄ່າເພິ່ນແກະເພິ່ນງ່າຍອີກ ກໍບໍ່ໜ້ອຍ, ແກະງ່າຍແລ້ວ ບາດນີ້ຄ່າອາໄຫຼ່ອີກ ກໍຍັງແພງອີກ ເຫັນບໍ່? ອັນນີ້ກໍຄືອຸປະສັກໜຶ່ງເນາະ ກ່ຽວກັບສູນບໍລິການຫຼັງການຂາຍນີ້ເນາະ. ອັນນີ້ກໍຖືວ່າຍັງບໍ່ທັນສາມາດຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງບໍລິໂພກພາຍໃນປະເທດນີ້ ເຫັນບໍ່? ມັນເປັນແນວນັ້ນເດ້. ຖັດມາແມ່ນຫຍັງ? ເລື່ອງວິຊາການ ຫຼືວ່າຊ່າງແປງລົດ EV ນີ້ ບ້ານເຮົານີ້ຖືວ່າຍັງມີຈຳກັດເດ້ເນາະ, ເພາະວ່າມັນເປັນເລື່ອງໃໝ່ເນາະ. ເວລາມັນມີບັນຫາມາປຶບນີ້ ຊ່າງແປງລົດໃນບ້ານເຮົານີ້ນະ ກໍຖືວ່າເວົ້າເລື່ອງຄວາມຮູ້ຄວາມສາມາດກ່ຽວກັບລົດ EV ນີ້ນະ ກໍຍັງຈຳກັດໄດ໋. ອັນນີ້ຕ້ອງເວົ້າຄວາມຈິງນຳກັນເດ້ເນາະ, ຕ້ອງຍອມຮັບຄວາມຈິງນຳກັນ. ແຕ່ວ່າເລື່ອງລົດຈັກທີ່ໃຊ້ນ້ຳມັນທົ່ວໄປນີ້ ໂອເຄເນາະ, ຊ່າງລາວກໍເກັ່ງແລ້ວເນາະ, ມີເກືອບວ່າທຸກຫົນແຫ່ງ ແລະ ທຸກບ້ານທຸກເມືອງແຫຼະ ມີໝົດເນາະ, ບ້ານໃດກໍມີແປງລົດຈັກກິນນ້ຳມັນນີ້ນະ. ແຕ່ວ່າເວົ້າເລື່ອງລົດ EV ນີ້ ນອກຈາກຈະມີສູນບຳລຸງຮັກສາແລ້ວ, ສູນສ້ອມແປງແລ້ວ, ກໍຍັງຕ້ອງມີຊ່າງອີກເດ້. ຊ່າງກໍຕ້ອງມີຄວາມຊຳນິຊຳນານ ເຂົ້າໃຈກ່ຽວກັບລະບົບລົດ EV ນີ້ເປັນຢ່າງດີເດ້. ເຫັນບໍ່? ມັນເປັນແນວນັ້ນເດ້. ມັນຫຼາຍໆປັດໄຈເດ້. ບາດນີ້ມີຊ່າງແລ້ວ ເວົ້າເລື່ອງອາໄຫຼ່ ອາໄຫຼ່ນີ້ນະ, ອາໄຫຼ່ ຍົກຕົວຢ່າງວ່າໂຕນັ້ນໂຕນີ້ເພນີ້ ມັນຕ້ອງມີຄົບຊຸດເດ້ເນາະ, ຄົບຊຸດເດ້. ມັນຕ້ອງມີໄວ້ໃຫ້ບໍລິການແກ່ລູກຄ້າແລ້ວ ມັນຈຶ່ງເປັນໄປໄດ້. ບໍ່ແມ່ນລູກຄ້າໄປໃຊ້ບໍລິການແລ້ວຈັ່ງສັ່ງມາ, ແລ້ວກໍມີການສັ່ງດ່ວນ ສັ່ງແບບທຳມະດາອີກ, ໂອ້ຍ ລາຄາກໍອຶກກະທຶກໜຶ່ງນອງ. ອັນນີ້ຄືບັນຫາເນາະ. ຖັດມາແມ່ນຫຍັງ? ນອກຈາກສູນບຳລຸງຮັກສາ ສູນສ້ອມແປງແລ້ວ ສະຖານີສາກ. ສະຖານີສາກນີ້ກໍ ໂອ້ ໜັກຢູ່ບ້ານເຮົາເນາະ. ສະຖານີສາກນີ້ເວົ້າງ່າຍໆ ກໍຍັງບໍ່ທັນຄວບຄຸມໃນຂອບເຂດທົ່ວປະເທດໄດ້, ມີຕັ້ງແຕ່ຢູ່ໃນຕົວເມືອງໃຫຍ່ໆ, ຍົກຕົວຢ່າງຢູ່ໃນເທດສະບານແຂວງນີ້ອາດຈະມີເນາະ, ແຕ່ວ່າຢູ່ຕ່າງເມືອງເດ້ ບາດນີ້ບໍ່ມີເນາະ. ຍົກຕົວຢ່າງວ່າລົດນີ້ນະ, ລົດຄັນໜຶ່ງນີ້ ຫຼັງຄາເຮືອນໜຶ່ງນີ້ນະ, ຄອບຄົວໜຶ່ງນີ້ ເຂົາເຈົ້າຊື້ລົດນັ້ນນະ, ຜູ້ທີ່ມີຂີດຄວາມສາມາດຊື້ໄດ້ແທ້ໆ ກໍບໍ່ເກີນສາມຄັນ, ແຕ່ສ່ວນຫຼາຍແລ້ວນີ້ ກໍຄອບຄົວໜຶ່ງໜ້າຈະມີຂີດຄວາມສາມາດໄດ້ ຊື້ໄດ້ຄັນໜຶ່ງຊີ້ນະ. ເຂົາກໍ ເວລາເຂົາຊື້ນະ ເຂົາກໍຢາກໝູນໃຊ້ທຸກດ້ານເລີຍເນາະ, ບໍ່ວ່າຈະເປັນໄປລ້າໄປການ ໄປຢ້ຽມຢາມຍາດຕິພີ່ນ້ອງ ຢູ່ເຂດຫ່າງໄກສອກຫຼີກ ທຸລະກັນດານອີ່ຫຍັງຕ່າງໆເນາະ, ຢູ່ຕ່າງບ້ານຕ່າງເມືອງນີ້ ເຂົາກໍຢາກຮັບໃຊ້ໃນນັ້ນເລີຍເນາະ, ແບບດຽວກັບລົດນ້ຳມັນສາມາດໃຊ້ໄດ້ຫັ້ນນະ. ແຕ່ວ່າບ້ານເຮົານີ້ມັນຍັງມີຂໍ້ຈຳກັດເລື່ອງສະຖານີສາກເນາະ ສະຖານີສາກນີ້ຈຳກັດເດ້. ຄືຍົກຕົວຢ່າງຢູ່ວຽງຈັນນີ້ ກໍໂອເຄເນາະ ຢູ່ໃນນະຄອນຫຼວງວຽງຈັນນີ້ ອອກໄປເມືອງອື່ນເດ້ ມັນມີບໍ່? ຢູ່ສະຫວັນນະເຂດນີ້ ຢູ່ໃນອັນເທດສະບານນີ້ ມັນກໍອາດຈະມີຫັ້ນນະ ແຕ່ວ່າອອກໄປເຊໂປນ ເມືອງພີນ ເມືອງນອງນີ້ ຫຼືວ່າວິລະອີ່ຫຍັງຕ່າງໆ ທ່າປາງທອງບໍ ອັນຊົນນະບູລີບໍ ມັນມີບໍ່ສະຖານີສາກລົດໄຟ ລົດໄຟຟ້ານະ ລົດ EV ນະ? ມັນບໍ່ມີ ເຫັນບໍ່? ອັນນີ້ກໍເປັນຂໍ້ຈຳກັດອັນໜຶ່ງ ເປັນອຸປະສັກອັນໜຶ່ງທີ່ເຮັດໃຫ້ອັນຜູ້ບໍລິໂພກນະ ເຂົາບໍ່ຢາກຊື້ລົດ EV ນະ. ອັນນີ້ເວົ້າຄວາມຈິງນຳກັນເນາະ. ຖັດມາແມ່ນຫຍັງບາດນີ້? ຖັດມານີ້ເວົ້າເລື່ອງພື້ນຖານໂຄງລ່າງທາງດ້ານຖະໜົນຫົນທາງນີ້ແຫຼະເນາະ ທາງດ້ານຖະໜົນຫົນທາງນີ້ ໂອ້ ໜັກໃນບ້ານເຮົາເນາະ. ລົດ EV ນີ້ຕາມທີ່ຂ້າພະເຈົ້າເຂົ້າໃຈນີ້ ໂອ້ ຂໍ້ກຳນົດອີ່ຫຍັງຕ່າງໆໃນການນຳໃຊ້ນີ້ຄ່ອນຂ້າງເຂັ້ມງວດເດ້ ຄ່ອນຂ້າງເຂັ້ມງວດ. ບໍ່ວ່າຈະເປັນເລື່ອງອັນການແລ່ນນີ້ ຕ້ອງແລ່ນໃນທາງດີເນາະ ທາງເປ້ທາງເພນີ້ເນາະ ມີຂຸມມີບໍ່ຫຼາຍນີ້ກໍແລ່ນບໍ່ຢາກໄດ້ ເຫັນບໍ່? ມັນເປັນແນວນັ້ນເດ້ ແລ່ນບໍ່ຢາກໄດ້ແລ້ວເລີຍ. ອັນນອກຈາກແລ່ນບໍ່ໄດ້ຢ່າງດຽວຍັງບໍ່ພໍເດ້ ເວລາມັນເປື້ອນຫຍັງມາຕ່າງໆນີ້ກໍລ້າງບໍ່ໄດ້ ເຫັນບໍ່? ເພິ່ນວ່າບໍ່ໃຫ້ນ້ຳຖືກແນວນັ້ນແນວນີ້ເດ້ ມັນກໍມີບັນຫາເນາະ. ເພາະສະນັ້ນນີ້ ພື້ນຖານໂຄງລ່າງຢູ່ບ້ານເຮົານີ້ ສ່ວນຫຼາຍແລ້ວຢູ່ເຂດຊົນນະບົດນີ້ນະ ບໍ່ເວົ້າແຕ່ຢູ່ເຂດຊົນນະບົດໃດ ຂະໜາດຢູ່ໃນເທດສະບານແຂວງນີ້ນະ ທາງນີ້ກໍ ໂອ້ ກໍໜັກສົມຄວນເນາະ ໜັກສົມຄວນ ທາງເປ້ທາງເພນີ້ ຂຸມບັກເລິກໆໜຶ່ງເນາະ. ສົມມຸດວ່າລົດ EV ມັນແລ່ນໄປນີ້ ມັນໂຕນຫຼາຍເທື່ອນີ້ ມັນກໍມີຄວາມສ່ຽງສູງເນາະ ທີ່ຈະເຮັດໃຫ້ເກີດອັນຫຍັງກໍເອີ້ນວ່າ ໄຟຟ້າລັດວົງຈອນບໍ ຫຼືວ່າແບັດເຕີຣີມັນແຕກ ມັນເສື່ອມບໍ ອັນນີ້ກໍມີຄວາມສ່ຽງທີ່ເຮັດໃຫ້ຈະເກີດອັນອຸບັດຕິເຫດ ກ້າວໄປເຖິງການເສຍຊີວິດ ແລ້ວກໍເສຍຊັບສິນໄດ້ເດ້. ອັນນີ້ກໍເປັນອີກອັນໜຶ່ງທີ່ຜູ້ບໍລິໂພກນີ້ມີຄວາມເປັນຫ່ວງເປັນໃຍ ແລ້ວກໍກັງວົນເປັນຢ່າງຍິ່ງເນາະ ທ່ານຜູ້ຊົມເນາະ. ໂດຍສະເພາະແມ່ນອັນການເດີນທາງລະຫວ່າງແຂວງຕໍ່ແຂວງນີ້ນະ ປາໂທ້ ເລື່ອງຖະໜົນຫົນທາງນີ້ ນັບຕັ້ງແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວນີ້ ຕັ້ງແຕ່ນະຄອນຫຼວງວຽງຈັນໄປຫາທ່າແຂກນີ້ໂອເຄແດ່ເນາະ ແຕ່ວ່າແຕ່ທ່າແຂກໄປຫາສະຫວັນນະເຂດນີ້ກໍຂຸມເນາະ ຂຸມ ເຫັນບໍ່? ແຕ່ສະຫວັນໄປຫາພາກໃຕ້ນີ້ກໍ ໂອ້ ກໍຂຸມຫຼາຍຢູ່ ແຕ່ວ່າກໍຍັງພໍໄປໄດ້ເນາະ ແຖວນີ້ຫັ້ນນະ. ແຕ່ວ່າລົດ EV ນີ້ ຄັນມັນອີ່ຫຍັງກໍ ມັນໂດດ ມັນໂຕນຫຼາຍ ມັນກໍບໍ່ດີເນາະ ກັບແບັດເຕີຣີນະ ເພາະວ່າມັນເວົ້າເລື່ອງ ຄັນໂຕນຫຼາຍນີ້ ໂອກາດທີ່ມັນຈະລະເບີດນີ້ ມັນກໍມີສູງເດ້ ມັນຕ່າງຈາກລົດນ້ຳມັນເດ້. ບາດນີ້ທາງພາກເໜືອ ບໍ່ຕ້ອງເວົ້າ ທາງພາກເໜືອນີ້ ໂອ້ຍ ທາງທ່ຽວທາງພາກເໜືອ ນັບຕັ້ງແຕ່ບໍລິຄຳໄຊ ໄປຊຽງຂວາງບໍ ພູຄູນ ອີ່ຫຍັງຕ່າງໆນີ້ ປາດໂທ້ ຍາມຝົນນີ້ແຮ່ງອຶກກະທຶກເນາະ ເຫັນບໍ່? ຖະໜົນຫົນທາງ ແລ້ວມັນຊິເອົາລົດ EV ໄປແລ່ນໄດ້ຈັ່ງໃດລະບາດນີ້ເນາະ? ນ້ຳຖ້ວມກໍຖ້ວມ ເວລາຝົນຕົກແຮງໆນີ້ນະ ຄັນຝົນຕົກສ່ຳໃດສ່ຳໜຶ່ງນີ້ຂີ້ຕົມບາດນີ້ ປາດໂທ້ ຂະໜາດລົດທຳມະດານີ້ໄປກໍບໍ່ໄດ້ເນາະ ໄປກໍບໍ່ໄດ້. ແຮ່ງດີເນາະ ລົດ EV ນີ້ ຄັນມັນດັບມັນຕາຍຢູ່ບ່ອນໃດນີ້ ລາກກໍບໍ່ໄດ້ ລາກກໍບໍ່ໄດ້ ຕ້ອງເອົາລົດໄປອັນຂົນຂຶ້ນມາຢ່າງດຽວເນາະ ເຮົາແກ່ກັນມາບໍ່ໄດ້ນະ. ຄວາມໝາຍວ່າ ຄັນແກ່ໄປແລ້ວ ລະບົບວົງຈອນໄຟມັນຊິເຮັດວຽກ ມັນຊິມີປະຕິກິລິຍາ ແລະແຮ່ງເຮັດໃຫ້ອັນຄຸນນະພາບຂອງລົດອັນ EV ນະ ເສື່ອມລົງ ສັ້ນລົງ ມັນເປັນແນວນັ້ນເດ້. ແລະກໍທີ່ສຳຄັນນະ ຄວາມໝັ້ນໃຈຂອງຜູ້ບໍລິໂພກໃນການນຳໃຊ້ລົດ EV ນີ້ ມັນຍັງຕ່ຳເດ້ທ່ານຜູ້ຊົມ ເນື່ອງຈາກວ່າມັນມີບັນຫາຫຼາຍໆຢ່າງ ດັ່ງທີ່ຂ້າພະເຈົ້າໄດ້ກ່າວມານັ້ນແຫຼະ ບໍ່ວ່າຈະເປັນສູນບຳລຸງຮັກສາຫຼັງການຂາຍກໍດີເນາະ ລາຄາກໍດີເນາະ ສູນສາກກໍດີນີ້ ສູນສ້ອມແປງ ສ້າງອີ່ຫຍັງຕ່າງໆກໍດີເນາະ ຖະໜົນຫົນທາງອີ່ຫຍັງຕ່າງໆນີ້ກໍດີນີ້ ມັນເປັນໄປໝົດ ລາຄາກໍສູງແບບຊີ້ນະ. ອັນນີ້ຖືວ່າເປັນອຸປະສັກ ເປັນບັນຫາໃນການເຂົ້າຮອດເຂົ້າເຖິງ ຫຼືວ່າເຂົ້າໄປຊົມໃຊ້ລົດ EV ຂອງປະຊາຊົນລາວບັນດາເຜົ່ານະ. ອັນນີ້ຄືບັນຫາເນາະ. ຖ້າວ່າພວກເຮົາຢາກສົ່ງເສີມການນຳໃຊ້ລົດໄຟຟ້າໃຫ້ມັນບັນລຸຕາມເປົ້າໝາຍ ຕາມທີ່ພັກກໍຄືລັດຖະບານວາງເອົາໄວ້ວ່າ ຮອດປີ 2030 ນີ້ ໃຫ້ປະຊາຊົນຊົມໃຊ້ລົດໄຟຟ້າໄດ້ປະມານຢູ່ 30 ເປີເຊັນນີ້ ເຮົາຕ້ອງມີນະໂຍບາຍທີ່ສາມາດຈັບຕ້ອງໄດ້ເນາະ ແລະກໍຮັດກຸມ ແລະທີ່ສຳຄັນ ພື້ນຖານໂຄງລ່າງຕ່າງໆນັ້ນ ຕ້ອງໄດ້ມີການປັບປຸງໄດ້ ບໍ່ວ່າຈະເປັນຖະໜົນຫົນທາງເນາະ ສູນບຳລຸງຮັກສາ ຕ້ອງບັງຄັບໃຫ້ບໍລິສັດເດ້ ບັງຄັບໃຫ້ບໍລິສັດນຳເຂົ້ານະ ຕ້ອງມີສູນບຳລຸງຮັກສາ ຫຼືວ່າສູນສ້ອມແປງ ໃນເມືອງໜຶ່ງນະ ຕ້ອງມີສູນບຳລຸງຮັກສາ ຫຼືວ່າສູນສ້ອມແປງອັນໜຶ່ງ ມັນຈຶ່ງຊິເປັນໄປໄດ້ເດ້. ແລ້ວກໍສູນສາກເນາະ ສະຖານີສາກຕ້ອງມີເດ້ ແບບດຽວກັບປ້ຳນ້ຳມັນທົ່ວໆໄປນີ້ນະ ມັນຈຶ່ງຊິເປັນໄປໄດ້. ແລະອັນສຳຄັນທີ່ສຸດກໍຄື ລັດຖະບານນີ້ຕ້ອງມີແນວທາງນະໂຍບາຍໃນການສົ່ງເສີມໃຫ້ອັນຜູ້ຊົມໃຊ້ລົດໃຊ້ຖະໜົນນີ້ນະ ອັນໝາຍຄວາມວ່ານະໂຍບາຍຈູງໃຈໃຫ້ເຂົາເຈົ້າໄປຊື້ລົດ EV ນະ ມັນຊິມີວິທີການແນວໃດເນາະ? ອາດຈະເປັນການຫຼຸດຜ່ອນພາສີໃນການນຳເຂົ້າບໍ ຫຼຸດຜ່ອນພາສີ ຫຼືວ່າຫຼຸດຜ່ອນອາກອນຊົມໃຊ້ບໍ ໃຫ້ຜູ້ບໍລິໂພກນະ ໃຫ້ຜູ້ຊື້ນະ ອັນໜຶ່ງ. ອັນສອງມານີ້ ລາຄາລົດນີ້ ເຮົາຕ້ອງ ເຂັ້ມງວດໃນການກວດສອບກວດກາຜູ້ນຳເຂົ້າວ່າຕ້ອງຂາຍສ່ຳໃດສ່ຳໃດຊີ້ນະ ແລະ ລົດອັນຄົວເຮືອນນີ້ຕ້ອງລາຄາສ່ຳໃດຊີ້ນະ ຕ້ອງກຳນົດເດ້ເນາະ. ອັນຖັດມາ ລັດຄວນມີກອງທຶນໃຫ້ເຂົາເຈົ້າໄປກູ້ຢືມບໍ່ເນາະ ໃຫ້ເຂົາໄປກູ້ຢືມເອົາມາຊື້ລົດ EV ນີ້ນະ ອັນມັນຊິເປັນແນວນັ້ນເນາະ. ແຕ່ຖ້າຫາກວ່າພວກເຮົາມີຕັ້ງແຕ່ອອກນະໂຍບາຍຢ່າງດຽວນີ້ນະ ແລ້ວບໍ່ມີກົນໄກອີ່ຫຍັງຊ່ວຍເຫຼືອຜູ້ບໍລິໂພກ ຫຼືວ່າຜູ້ຊົມໃຊ້ນີ້ ຂ້າພະເຈົ້າຄິດວ່າແນວທາງນະໂຍບາຍທີ່ເຮົາວາງອອກມານີ້ ເຖິງແມ່ນວ່າມັນຈະດີປານໃດກໍແລ້ວແຕ່ເນາະ ແຕ່ວ່າຖ້າມັນເວົ້າເລື່ອງຂີດຄວາມສາມາດຂອງປະຊາຊົນ ຍົກຕົວຢ່າງຂ້ອຍນີ້ນະ ຂ້ອຍນີ້ເງິນເດືອນ 4 ລ້ານກີບເນາະ ເງິນເດືອນ 4 ລ້ານກີບ ຂ້ອຍກໍຢາກໄດ້ຊິຕາຍນະລົດ EV ນີ້ ແຕ່ຂ້ອຍຊິເອົາເງິນແຕ່ໃສໄປຊື້ເນາະ ເພາະວ່າເງິນ 4 ລ້ານກີບນີ້ກໍໃຊ້ຄ່ານ້ຳຄ່າໄຟຄ່າກິນຄ່າຢູ່ໃນແຕ່ລະເດືອນນີ້ບໍ່ພໍຢູ່ແລ້ວເນາະ ແລະ ຊິໂຮມເງິນແຕ່ໃສໄປຊື້ລົດ EV ນີ້ ອັນນີ້ຍົກຕົວຢ່າງຫຍໍ້ໆໄປຊີ້ນີ້ນະ. ເພາະສະນັ້ນ ລັດຄວນມີກົນໄກອັນໃດອັນໜຶ່ງ ໃຫ້ເຂົາເຈົ້າສາມາດກູ້ຢືມເງິນຈາກທະນາຄານໄດ້ ມີກອງທຶນຕົວໃດຕົວໜຶ່ງນີ້ນະ ກູ້ຢືມເງິນຈາກທະນາຄານໄດ້ໄລຍະເວລາ 3 ປີ 5 ປີບໍ ແລ້ວກໍໃຫ້ເຂົາໄປຊື້ລົດ EV ນະ ແລ້ວກໍຜ່ອນຕາມອາຍຸການອີ່ຫຍັງຕ່າງໆນີ້ ອັນນີ້ມັນກໍຈະເປັນວິທີການທີ່ດີອັນໜຶ່ງເນາະ ເພື່ອເຮັດໃຫ້ແນວທາງນະໂຍບາຍຂອງພັກຂອງລັດ ກໍຄືເປົ້າໝາຍທີ່ໄດ້ກຳນົດເອົາໄວ້ນັ້ນ ມັນສຳເລັດ ແລະ ກໍລຸລ່ວງໄປໂດຍໄວນັ້ນເອງ ທ່ານຜູ້ຊົມ. ອັນນັ້ນຄືເລື່ອງລາວຂ່າວໆຕ່າງໆ ກ່ຽວກັບການນຳໃຊ້ລົດ EV ທີ່ຂ້າພະເຈົ້າຢາກແລກປ່ຽນ ແລະ ກໍຖອດຖອນບົດຮຽນກັບທ່ານຜູ້ຊົມໃນວິດີໂອນີ້ ທ່ານຜູ້ຊົມ. ຖ້າຫາກວ່າຜິດຖືກປະການໃດກໍຕ້ອງຂໍໂທດຂໍອະໄພເນາະ ເຮົາມາແລກປ່ຽນຄຳຄິດຄຳເຫັນນຳກັນໃນວິດີໂອນີ້ ທ່ານຜູ້ຊົມ. ສະບາຍດີ.